ສະບາຍດີປີໃໝ່ທຸກຄົນ ສະບາຍດີປີໃໝ່ປີ 2025 ປີແຫ່ງຄວາມເຮັງໆລວຍໆ. ຂໍໃຫ້ທຸກຄົນທີ່ເຂົ້າມາຮັບຊົມຊ່ອງຂອງໂດໂດເນາະ ຂໍໃຫ້ມີແຕ່ຄວາມສຸກ ຄິດສິ່ງໃດກໍໃຫ້ສົມມາດປາດຖະໜາເນາະ. ມື້ນີ້ໂດໂດພາທຸກຄົນມາກິນເຂົ້າເນາະພີ່ນ້ອງ ມາຊົມວິວບັນຍາກາດຢູ່ທີ່ບຶງວະ ຢູ່ສະຫວັນນະເຂດເດີທຸກຄົນ. ຢູ່ເຂດນີ້ຈະເປັນບຶງເນາະພີ່ນ້ອງ ຢູ່ເຂດນີ້ ບຶງທີ່ພີ່ນ້ອງເຫັນນີ້ເອີ້ນ ຢູ່ສະຫວັນນະເຂດເຂົາເຈົ້າເອີ້ນວ່າບຶງວະເນາະ ຈະເປັນນ້ຳຂັງ. ເຂດນີ້ສະໄໝກ່ອນນີ້ ຮ້ານອາຫານຫຼາຍແຮງ ແຕ່ກ່ອນນີ້ຈະມີຮ້ານອາຫານເປັນຈຸດເປັນຈຸດ ແຕ່ວ່າຫຼັງໆມານີ້ ຊ່ວງ 4 ຫາ 5 ປີຫຼັງມານີ້ແມ່ນຮ້ານອາຫານຖືວ່າຍຸບເນາະທຸກຄົນ. ສາເຫດມາຈາກ ໜຶ່ງແມ່ນຫົນທາງບໍ່ດີ ແລ້ວກະເກີດໂຄວິດເນາະ ຊ່ວງຫຼັງໆມາເຮັດໃຫ້ຄົນກໍບໍ່ໄດ້ສູ່ມາທ່ຽວ. ແຕ່ວ່າຫຼັງຈາກຊ່ວງປີກ່ອນນີ້ມາເນາະທຸກຄົນ ຫົນທາງເພິ່ນເລີ່ມມີການປົວແປງຫົນທາງ ເສັ້ນທາງໄປມາສະດວກເນາະ. ພີ່ນ້ອງຄົນສະຫວັນນະເຂດ ຫຼືວ່າຄົນຕ່າງແຂວງທີ່ມາທ່ຽວສະຫວັນນະເຂດກໍມາຫຼິ້ນຫຼາຍເນາະ. ຈະມີຄົນມານັ່ງຕັ້ງແຄມປິງເນາະ ຢູ່ນະ ເຫັນບໍ່ທຸກຄົນ ຈະມີຕັ້ງແຄມປິງ ແລ້ວກະສວນອາຫານເພິ່ນກັບມາເປີດຄືນ. ມື້ນີ້ໂດໂດກໍມາກັບຄອບຄົວເນາະ ມາທ່ຽວມາກິນເຂົ້າໃນມື້ວັນປີໃໝ່ກັບຄອບຄົວ. ບັນຍາກາດດີແຮງທຸກຄົນ ລົມວອຍໆຢູ່ນີ້ເນາະ ລົມເຢັນວອຍໆ. ເພິ່ນຈະເຮັດເປັນຕູບ ເຮັດເປັນຕູບເປັນສວນອາຫານເນາະ ແລ້ວກະເຮົາກໍຂຶ້ນໄປສັ່ງ. ມື້ນີ້ໂດໂດມາກັບຄອບຄົວ ນີ້ ຈະມີຮ້ານອາຫານຢູ່ຝັ່ງນັ້ນເນາະ ແລ້ວເຮົາກໍຂຶ້ນ ແລ້ວກໍສັ່ງ ແລ້ວກໍມາກິນຢູ່ນີ້ເນາະ. ລົມເຢັນແຮງທຸກຄົນເອີຍມື້ນີ້. ໂອ້ ຖືວ່າເປັນມື້ໜຶ່ງທີ່ບັນຍາກາດດີ ບັນຍາກາດດີແຮງ ແບບບໍ່ຮ້ອນບໍ່ໜາວເກີນໄປຫັ້ນນະ. ເຫັນບໍ່? ເອົາເບັດມາຊິດນີ້ ຈັກວ່າຊິປາຊິຫຼາຍຢູ່ນີ້. ພີ່ນ້ອງທີ່ວ່າມາທ່ຽວສະຫວັນນະເຂດເນາະ ກໍລອງມາທ່ຽວເບິ່ງເດີ. ຢູ່ຈຸດນີ້ເຂົາເຈົ້າເອີ້ນວ່າບຶງວະເນາະທຸກຄົນ ບຶງວະ ເປັນບຶງນ້ຳຂັງທີ່ໃຫຍ່ທີ່ສຸດແຫຼະໃນສະຫວັນນະເຂດນີ້. ເປັນຈຸດແຫຼ່ງທ່ອງທ່ຽວໜຶ່ງທີ່ວ່າໂດໂດຄິດວ່າບັນຍາກາດດີແຮງໃດ໋ ຢູ່ສະຫວັນນະເຂດນີ້. ອອກຈາກຕົວເມືອງສະຫວັນນະເຂດກໍບໍ່ໄກທຸກຄົນ ໃຊ້ເວລາບໍ່ຮອດ 10 ກວ່ານາທີເນາະ. ນີ້ເຫັນບໍ່? ຈຸດນັ້ນນະຈະເປັນຈຸດທີ່ໄວລຸ້ນເຂົາເຈົ້າມັກມານັ່ງແຄມປິງ ເອົາໂຕະແຄມປິງມານັ່ງ ແລ້ວກະນັ່ງຈິບເບຍເບົາໆ. ໂດໂດມານີ້ ໂດໂດມານັ່ງຮ້ານອາຫານເນາະ ເປັນຕູບເປັນຕູບເນາະ ບໍ່ໄດ້ກຽມເຄື່ອງແຄມປິງມາ ມີແຕ່ວ່າມາກິນຢູ່ຮ້ານອາຫານໂລດ ຢູ່ຕູບໂລດ ຢາກຫຍັງເຮົາກໍສັ່ງເອົາ.